ມາເຖິງຈຸດນີ້ ກວ່າຊິໄດ້ພາວະນາມາເຖິງຂັ້ນນີ້ ຜ່ານຫຼາຍສິ່ງຫຼາຍຢ່າງ ຜ່ານອຸປະສັກນານາປະການ ມີໝອກມີມິດ ຜ່ານຈັ່ງຊັ້ນຈັ່ງຊີ້ ຄວາມທຸກຄວາມລຳບາກ ໂດຍ ກວ່າຈະເຂົ້າເຖິງຄວາມສະຫງົບ ເຊັ່ນວ່າຊີ້ນະ ກວ່າເຂົ້າເຖິງຊານຈັ່ງຊັ້ນ ຊານຈັ່ງຊີ້ ຢ່າງໜ້ອຍກໍເອົາຊານເປັນຫຼໍ່ລ້ຽງ ເປັນເຄື່ອງຫຼໍ່ລ້ຽງຈິດໃຈນະ. ຄັນເຮົາບໍ່ມີກະແສຊານ ຫຼືວ່າກະແສຈັ່ງຊີ້ ເຮົາກໍບໍ່ສາມາດຂົ່ມກິເລດ ຂົ່ມນິວອນ ຂົ່ມອັນນັ້ນ ຂົ່ມອັນນີ້ເນາະ. ໂດຍ ຕ້ອງອາໄສສະມາທິຊານ ອັນອາຈານ ຄວາມສະຫງົບ ໂດຍ ຕາມນີ້ ແຕ່ວ່າຍາມເວົ້າເລື່ອງຊານນີ້ ເປັນຫຍັງແຕ່ວ່າເວລາຂ້ານ້ອຍໄປຕວດຫາໝໍນີ້ ໂດຍ ເປັນວິນແທບຊິຕາຍນີ້ນະຂ້ານ້ອຍ. ໄປກວດສອງໂຮງໝໍນະ ໂຮງໝໍແລກເຂົາກໍບໍ່ເຫັນຫຍັງ ໂດຍ ເລືອດກໍປົກກະຕິ ຄວາມດັນກໍປົກກະຕິ ເບົາຫວານກໍປົກກະຕິ ບໍ່ມີຫຍັງຂ້ານ້ອຍ. ໂອ້ ຈັດຢາ ຈັດຢາບໍ່ຖືກແລ້ວ ມັນບໍ່ມີຫຍັງ. ວ່າ ເອົ້າ ມັນເປັນຫຍັງຄືບໍ່ມີຫຍັງນະ? ມັນເປັນ ບໍ່ຮູ້ຄືກັນ ອາການຂອງ ເປັນວິນ ວິນ ວິນ ມັນບໍ່ ມັນອາການວິນບໍ່? ວິນສຸດໆເລີຍ. ແຕ່ວ່າໄປຫາໝໍນີ້ຂ້ານ້ອຍ ສອງໂຮງໝໍຂ້ານ້ອຍ ໂຮງໝໍໜຶ່ງກໍບໍ່ມີຫຍັງ ໂຮງໝໍສອງກໍບໍ່ມີຫຍັງ. ໂດຍ ແຕ່ວ່າຂ້ານ້ອຍເຄີຍໄປຟັງອາຈານ ມັນ ໂດຍ ອາຈານຍັງເວົ້າເຄີຍບໍ່ ວ່າອັນພະລັງຂອງສະມາທິນີ້ນະ ໂດຍ ມັນສາມາດລະງັບໂລກໄພໄຂ້ເຈັບ ອໍ ບໍ່ພໍ ຫາບໍ່ເຫັນເນາະ ຫາບໍ່ເຫັນ ຫາບໍ່ເຫັນ ແຕ່ວ່າມັນເປັນວິນເປັນເວົ້ານະ ແຕ່ວ່າກໍຫາຍໄປເນາະ ແຕ່ວ່າດົນໆມາກໍອາການວິນມັນກໍຫາຍແມ່ນບໍ່? ຫາຍແມ່ນ ອໍ ແຕ່ວ່າ ແຕ່ວ່າມັນ ຄົ້ນຫາເຊື້ອພະຍາດບໍ່ເຫັນ ຫາພະຍາດບໍ່ເຫັນ ແຕ່ວ່າມັນ ກວ່າມັນຊິຄົ້ນ ກວ່າຊິຫາຍນີ້ກໍ ເຈົ້າຕ້ອງທົນກັດຝືນເບິ່ງລົມຂະໜາດ ອໍ ສະແດງວ່າ ໂອ້ ສະແດງວ່າເອົາສະມາທິສູ້ ເອົາສະມາທິເປັນ ໂດຍ ຫຼໍ່ລ້ຽງເປັນຢາ ແມ່ນ ກໍສະແດງວ່າມັນຕ້ອງມີໂລກແນວໃດແນວໜຶ່ງ ພະຍາດ ຕົວຢ່າງວ່າຄືພະຍາດເລືອດ ແບບວ່າເລືອດເຮົາກ້າມບໍ່ ໄຂ້ຍຸງບໍ່ ຫຼືວ່າຈັ່ງຊັ້ນຈັ່ງຊີ້ບໍ່ ແຕ່ວ່າກ່ອນເຮົາຊິມາກວດ ເຮົາກໍເອົາຊານຫຼໍ່ລ້ຽງ ເອົາສະມາທິຫຼໍ່ລ້ຽງແມ່ນບໍ່? ເວລາໄປກວດແລ້ວບໍ່ເຫັນປະມານນີ້ບໍ່? ບໍ່ເຫັນຫຍັງ. ອໍ ໂດຍໆ ໂອ້ ສາທຸ ນີ້ແຫຼະ ເອີ້ນວ່າຕາມຮອຍຄູບາອາຈານເນາະ. ໂດຍ ຄູບາອາຈານເພິ່ນໄປປ່າໄປດົງ ເພິ່ນກໍອາຊິລະ ເພິ່ນກໍອາໄສສະມາທິນີ້ແຫຼະເປັນຢາຫຼໍ່ລ້ຽງ. ໂດຍ ໂອ້ ບາງທີພວກຜີພວກຫຍັງ ຫຼືວ່າເຈົ້າທີ່ເຈົ້າຫຍັງ ເພິ່ນແກ້ງເພິ່ນຫຍັງ ເພິ່ນເຮັດໃຫ້ອັນນັ້ນນະ ແຕ່ວ່າເຮົາກໍເອົາ ນີ້ແຫຼະ ເອົາສະມາທິນີ້ຂົ່ມ ເພິ່ນກໍສູ້ບໍ່ໄດ້ ເວົ້າງ່າຍຊະ. ແມ່ນໆ ຄອບງຳເຮົາບໍ່ໄດ້. ເຮົາເຄີຍໄດ້ຟັງກັບພໍ່ແມ່ຄູບາອາຈານ ກໍບາງຄັ້ງກໍຊິເຂົ້າຕາມທີ່ວ່າເຮົາເວົ້າໄດ້. ໂດຍ.